ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ. ລ່າສຸດເກີດຫຍັງຂຶ້ນກັບທີ່ມາບຸນຄອງນະພີ່ນ້ອງ? ຄືຜູ້ຄົນ ຈຸດນີ້ທີ່ມີແບບຜູ້ຄົນຫຼາຍນະພີ່ນ້ອງ, ຕອນນີ້ຄືຜູ້ຄົນແບບງຽບແຮງນະພີ່ນ້ອງ. ເກີດຫຍັງຂຶ້ນກັນແນ່ນະ? ທຳໄມຜູ້ຄົນເຖິງໄມ່ຄ່ອຍເຍອະເໝືອນແຕ່ກ່ອນນະພີ່ນ້ອງ? ກໍຄືຕອນທີ່ເປີດໂຕແລກໆນະພີ່ນ້ອງ ຄືຜູ້ຄົນແບບມາຢືນຈຸດນີ້ກັນແບບຫຼາຍແຮງນະພີ່ນ້ອງ, ແຕ່ມື້ນີ້ມາອັບເດດສະຖານະການ ກໍຄືຜູ້ຄົນບໍ່ຫຼາຍເໝືອນມື້ແລກທີ່ເຂົາເປີດໂຕ ນີ້ນະ ກຸງເທບແບງຄອກນີ້ນະພີ່ນ້ອງ, ປ້າຍນີ້ນະ. ເກີດຫຍັງຂຶ້ນ? ຄືນັກທ່ອງທ່ຽວຄືແບບບໍ່ຄ່ອຍຫຼາຍນະພີ່ນ້ອງ. ດຽວຈະພາພີ່ນ້ອງມາທ່ຽວຊົມບັນຍາກາດຢູ່ທີ່ນີ້ກັນນະພີ່ນ້ອງ ວ່າເປັນຈັ່ງໃດແດ່. ບໍ່ໄດ້ມາຈຸດນີ້ກໍຄືດົນເຕີບແລ້ວພີ່ນ້ອງ. ສຸດຕອນນີ້ຄືມາຢືນຢູ່ທີ່ຈຸດນີ້ແລ້ວ ກໍເລີຍຈະພາພີ່ນ້ອງມາທ່ຽວຊົມບັນຍາກາດຈັກໜ່ອຍນະ. ກະຊ່ວງປະມານ 4 ໂມງແລງນະພີ່ນ້ອງ. ກໍຈະມີຢູ່ ແຕ່ວ່າມີແຕ່ບໍ່ຫຼາຍນະ, ນັກທ່ອງທ່ຽວເພິ່ນມາທ່ຽວຢູ່ ແຕ່ວ່າມາບໍ່ຫຼາຍນະພີ່ນ້ອງ. ບໍ່ແມ່ນວ່າມາທ່ຽວບໍ່ຫຼາຍ ຄືມາຈຸດຖ່າຍຮູບນີ້ນະພີ່ນ້ອງ, ຈຸດນີ້ນະ ກໍຄືນັກທ່ອງທ່ຽວເພິ່ນບໍ່ຄ່ອຍຫຼາຍປານໃດນະ, ສ່ວນຫຼາຍກໍເພິ່ນຊິເຂົ້າຫ້າງກັນນະພີ່ນ້ອງ, ເພາະວ່າຕ້ອງເຂົ້າໃຈນະ ປະເທດໄທ ອາກາດປະເທດໄທຄືອາກາດມັນຮ້ອນນະພີ່ນ້ອງ, ເຂົາກໍເລີຍອາດຈະບໍ່ຄ່ອຍຢາກມາທ່ຽວເຊລຟີກັນຂ້າງນອກປານໃດນະ, ສ່ວນຫຼາຍກໍຈະເຂົ້າກັນຂ້າງໃນເລີຍນະພີ່ນ້ອງ. ໂອ້ ອັນນີ້ເຂົາອ່ານວ່າຈັ່ງໃດນະພີ່ນ້ອງ? ອັນນີ້ ກ ໄກ່ ທ ທະຫານ ມ ມ້ານະ. ໂອ້ ປ້າຍໃຫຍ່ເບີເລີ່ມເທີມເລີຍພີ່ນ້ອງ, ເອົາມາຕັ້ງໄວ້ໃຫ້ຜູ້ຄົນເຂົາຖ່າຍຮູບກັນນະ ແບບນີ້ເລີຍນະ. ໂອ້ ມີຕົ້ນໄມ້ສອງອັນຄູ່ກັນແບບນີ້ນະ. ໂອ້ ດຽວຈະພາພີ່ນ້ອງມາເບິ່ງຖະໜົນນຳນະ. ນີ້ກໍຈະເປັນຖະໜົນຂອງເຂົານະພີ່ນ້ອງ, ຖະໜົນ ລົດກໍຄືຫຼາຍແຮງນະພີ່ນ້ອງ, ແຕ່ກໍມີລະບົບມີລະບຽບນະ. ປະເທດໄທດີຢ່າງໜຶ່ງນະພີ່ນ້ອງ, ໄປເບິ່ງຕາມບາງປະເທດນີ້ຄືບໍ່ມີລະບົບລະບຽບ ບໍ່ມີລະບົບ ບໍ່ມີລະບຽບນະ, ຄືກົດແຕຢ່າງດຽວນະ. ອັນນີ້ຄືເຂົາມີລະບົບລະບຽບ ມີໄຟຈະລາຈອນນະພີ່ນ້ອງ, ຝັ່ງໃດໄປ ຝັ່ງໃດຢຸດນະພີ່ນ້ອງ. ຈັ່ງຊັ້ນນະ ລົດຊົນກັນເລີຍນະ, ລົດຊົນກັນແທ້ໆນະ ຖ້າບໍ່ມີລະບົບລະບຽບນະ. ແມ່ນແຫຼະເນາະພີ່ນ້ອງ. ດຽວນ້ອງລຳທຸນກໍຈະພາພີ່ໆມາຊົມບັນຍາກາດຝັ່ງນີ້ຕໍ່ນະ. ນີ້ ອັນນີ້ຝັ່ງນີ້ກໍຈະເປັນຫ້າງນະພີ່ນ້ອງ, ຫ້າງ MBK ນະພີ່ນ້ອງ. ບໍ່ເຄີຍເຂົ້າໄປດອກພີ່ນ້ອງ, ແຕ່ວ່າວັນນີ້ກໍຈະບໍ່ເຂົ້າໄປດອກ, ຈະພາພີ່ນ້ອງມາຊົມບັນຍາກາດແຄ່ພາຍບໍລິເວນສະກາຍວອກຂ້າງນອກນີ້ລະພີ່ນ້ອງເອີຍ. ບໍ່ໄດ້ມານີ້ກໍຖືວ່າດົນແຮງນະພີ່ນ້ອງ. ມີອີ່ຫຍັງປ່ຽນແປງແດ່ບໍ່? ໂອ້ ນີ້ພີ່ນ້ອງ ນີ້ ເຂົາຕຶກ ເຂົາກຳລັງຈະສ້າງຕຶກເດີພີ່ນ້ອງນີ້. ໂອ້ ນີ້ນະ ຈະພາພີ່ນ້ອງມາເບິ່ງກ່ອນ. ບໍ່ແນ່ໃຈວ່າເຂົາຊິສ້າງອີ່ຫຍັງສັກຢ່າງ, ໜ້າຈະເປັນພວກຫ້າງນີ້ລະພີ່ນ້ອງ, ພວກຫ້າງ. ຂ້າງໜ້ານີ້ກໍຈະເປັນສະຫຍາມ, ໜ້າຈະເປັນສະຫຍາມນະ ຂ້າງໜ້ານີ້ນະພີ່ນ້ອງ. ຝັ່ງນີ້ກໍຈະເປັນອີກມຸມໜຶ່ງນະພີ່ນ້ອງ ນີ້ນະ ອີກມຸມໜຶ່ງ. ຄືວ່າລະ ຊ່ວງນີ້ບັນຍາກາດມັນຝົນຕົກ, ບັນຍາກາດມັນແບບຮ້ອນໆນະພີ່ນ້ອງເອີຍ. ນີ້ຈະເປັນທີ່ບັງລົມໃຫ້ນະພີ່ນ້ອງນະ, ເປັນກັບບັງລົມໃຫ້ ເພື່ອຈະບໍ່ໃຫ້ເຮົາໂດນແດດໂດຍຕົງນະ. ເຂົ້າໃຈບັນຍາກາດປະເທດໄທນະ, ມັນຄືແດດມັນແຮງນະພີ່ນ້ອງເອີຍ. ໂອ້ ດີໆໆ ເປັນຄ້າຍໆດອກບົວນະພີ່ນ້ອງ. ບໍ່ໄດ້ລົງຄລິບນີ້ມາກໍຫຼາຍມື້ເຕີບນະພີ່ນ້ອງ, ມື້ນີ້ກໍເລີຍມີໂອກາດໄດ້ມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງກ່ອນຈັກໜ່ອຍນະ. ນີ້ນະ ຝັ່ງນີ້ກໍມີເດີພີ່ນ້ອງເດີ. ໂອ້ ເກີດຫຍັງຂຶ້ນເນາະ ຄືແບບນັກທ່ອງທ່ຽວແບບບໍ່ຄ່ອຍມາຖ່າຍຮູບກັນແລ້ວນະ. ຕ້ອງມີອີ່ຫຍັງໃໝ່ໆເຂົ້າແລ້ວລະ ນ້ອງລຳທູນວ່ານະ. ເພາະວ່ານັກທ່ອງທ່ຽວເພິ່ນກໍບໍ່ຮືບໍ່ຮາແລ້ວນະ ເພາະວ່າຄືວ່າແລ້ວມັນເກົ່າແລ້ວເນາະ ກໍນັກທ່ອງທ່ຽວເພິ່ນກໍເລີຍອາດຈະບໍ່ໃຫ້ຄວາມສົນໃຈປານໃດນະ. ໂອ້ ມັກມຸມນີ້ນະ ນ້ອງຄຳສຸດມັກມຸມນີ້ແຮງພີ່ນ້ອງ ເປັນມຸມທີ່ລົດໄຟຟ້າເພິ່ນມາສອງຂ້າງແບບນີ້ນະ ເພິ່ນມາແລ້ວມັນຈະສວຍ ມັນຈະສວຍ ມັນຈະງາມແຮງນະ. ນີ້ນະ ຝັ່ງນີ້ຈະເປັນມາສະໜາມກິລານະພີ່ນ້ອງ ຝັ່ງນີ້ກໍຈະໄປໝໍຊິດພຸ້ນລະພີ່ນ້ອງເອີຍ. ຄລິບນີ້ກໍແບບລຽວໆເລີຍນະພີ່ນ້ອງນະ ເປັນອີກສະຖານທີ່ໜຶ່ງນະ ເປັນສະຖານທີ່ທ່ອງທ່ຽວນະພີ່ນ້ອງເອີຍ. ອັນນີ້ກໍບໍ່ແນ່ໃຈວ່າເຂົາເອີ້ນຫ້າງຫຍັງນະພີ່ນ້ອງ ອ່ານອອກແຄ່ໂຕ S ນະ. ຜູ້ໃດອ່ານອອກກໍແປໃຫ້ແດ່ເດີພີ່ນ້ອງເດີ. ໂອ້ໂຫ ເມື່ອກີ້ນີ້ຄຶ້ມໆນະພີ່ນ້ອງ ແຕ່ບັດຕອນນີ້ຄືຮູ້ສຶກວ່າແດດ ແລ້ວກໍທ້ອງຟ້າແບບສີຟ້າງາມແຮງນະ. ແບບເນີ້ຍ ນັກທ່ອງທ່ຽວເພິ່ນກະມາຕໍ່ ບໍ່ຕ້ອງຕໍ່ຄິວນະ ຄືເຂົ້າມາແລ້ວກໍມາຖ່າຍຮູບກັນໄດ້ເລີຍ ເພາະວ່າມັນບໍ່ມີຄົນນະພີ່ນ້ອງນີ້ນະ. ຜູ້ຄົນແບບບໍ່ຄ່ອຍຫຼາຍ ບໍ່ຄ່ອຍແບບຮືຮາແບບຕອນເປີດໂຕແລກໆນະ ເປີດໂຕປ້າຍກຸງເທບແບງຄອກນີ້ເນາະ ແລກໆກໍຄືແບບ ໂອ້ໂຫ ຜູ້ຄົນແບບມາກັນຫຼາຍແຮງນະ. ດຽວລໍເບິ່ງລົດໄຟຟ້ານຳກັນເດີພີ່ນ້ອງ ລົດໄຟຟ້າຂະບວນສຸດທ້າຍ ກ່ອນທີ່ເຮົາຈະພາທຸກຄົນໄປທ່ຽວທີ່ອື່ນນະພີ່ນ້ອງນະ. ວ່າຊິໄປໃສຕໍ່ກໍຢ່າລືມຕິດຕາມໄວ້ເດີ ຜູ້ໃດທີ່ມາຮັບຊົມໃໝ່ກໍຝາກກົດຕິດຕາມ ກົດກະດິ່ງແດ່ເດີ ທີ່ສຳຄັນເດີທຸກຄົນເດີ. ອີກທີ່ສຳຄັນໜຶ່ງກໍຄື ຢ່າລືມເບິ່ງໂຄສະນາໃຫ້ນ້ອງແດ່ເດີພີ່ນ້ອງເດີ. ຍັງບໍ່ໄດ້ໃຊ້ເງິນພີ່ຢູຢູ່ເດ້ນີ້ ເຮັດມາທ່ຽວມາຖ່າຍຄລິບນີ້ຍັງບໍ່ໄດ້ໃຊ້ເງິນພີ່ຢູຢູ່ ເຫິງເຕີບຢູ່ນີ້ ຍັງບໍ່ໄດ້ໃຊ້ຢູ່ ປານນີ້ກໍເກືອບຈະເຂົ້າປີແລ້ວພີ່ນ້ອງເອີຍ. ອີກ 2 ເດືອນ 2 ເດືອນນີ້ກໍ 3 ເດືອນນີ້ກໍສິ້ນປີແລ້ວເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ. ໂອ້ ນີ້ຮູ້ສຶກວ່າຕອນເຢັນໆແດ່ແລ້ວ ຜູ້ຄົນເຂົາແບບອອກມາກັນແລ້ວນະພີ່ນ້ອງ. ໂອ້ ມັນມີສອງຊັ້ນຄືກັນນະ. ຝັ່ງນີ້ກໍມີສອງຊັ້ນ ຝັ່ງນີ້ກໍມີສອງຊັ້ນນະພີ່ນ້ອງເນາະ. ລືມວ່າ ນຶກວ່າມີແຄ່ຊັ້ນດຽວນະ ບໍ່ໄດ້ສັງເກດເບິ່ງດີໆນະ. ຈຸດນີ້ກໍຈະມີນັກຮຽນຫຼາຍ ເພາະວ່າມັນຕິດກັບໂຮງຮຽນນັກຮຽນໄທນະພີ່ນ້ອງ ມັນກໍເລີຍເຮັດໃຫ້ມີນັກຮຽນຫຼາຍນັ້ນເອງນະ. ຜູ້ບ່າວມາຖ່າຍຮູບນະພີ່ນ້ອງ ມີແຕ່ຜູ້ໜ້າຕາດີໆທັງນັ້ນເລີຍນະ. ຜູ້ສາວເຫັນແລ້ວກໍຊິມາສະອອນຜູ້ບ່າວເດີ. ໂອ້ ນີ້ໆ ມາອີກແລ້ວ ມາອີກແລ້ວ. ໂອ້ ງາມແຮງ. ອັບເດດສະຖານທີ່ທ່ອງທ່ຽວຢູ່ແຖວມາບຸນຄອງນະພີ່ນ້ອງ ກໍຊິຂໍຈົບຄລິບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ນ້ອງລຳພູນສາວສະຫວັນນະເຂດ. ຝາກຕິດຕາມຄລິບຕໍ່ໆໄປນະພີ່ນ້ອງ ວ່າຊິໄປທ່ຽວໃສນະ. ທີ່ສຳຄັນກໍຢ່າລືມເບິ່ງໂຄສະນາໃຫ້ນ້ອງລຳພູນນະ. ຝາກສະໜັບສະໜູນໂດຍການໄມ່ຂ້າມໂຄສະນານະຄະ. ນ້ອງກໍຈະພັດທະນາຕົວເອງໄປເລື້ອຍໆນະຄະ ພີ່ໆ ຄົນໄໜທີ່ຊອບກໍຝາກກົດຕິດຕາມດ້ວຍນະຄະ. ຂອບຄຸນຄ່ະ.